ນີ້ແມ່ນສວນນ້ອຍໆຂອງຂ້ອຍ. ປີນີ້ຂ້ອຍບໍ່ໄດ້ປູກຫຍັງຫຼາຍ ເພາະວ່າອາກາດມັນແຫ້ງແລ້ງຫັ້ນນະ. ຊ່ວງຊັມເມີນີ້ຝົນບໍ່ຕົກໃສ່ພໍສີ່ຫ້າຫ່າບໍ ຫ່ານ້ອຍໆ ຕົກກະດິນກະບໍ່ປຽກຊ້ຳ. ປົກກະຕິຂ້ອຍຈະປູກແຕ່ໝາກຖົ່ວ ແລ້ວກະປະ ແຕ່ລະປີຫັ້ນແມ່ນຂ້ອຍຊິປູກແລ້ວກະປະໃຫ້ມັນໃຫຍ່ເອງຫັ້ນນະ. ແຕ່ວ່າປີນີ້ແຫ້ງແລ້ງຫຼາຍ ໄດ້ຫົດນ້ຳ ຫົດນ້ຳເກືອບທຸກມື້ພຸ້ນແຫຼະ ເພື່ອຊິໄດ້ກິນ. ແຕ່ວ່າດອກໄມ້ນີ້ມັນດູແລຕົວເອງໄຄແດ່ ເພາະວ່າຮາກມັນເລິກເດ ກະບໍ່ໄດ້ຫົດນ້ຳ. ປູກໜ້ອຍໜຶ່ງພໍໄດ້ເກັບພໍໄດ້ຊົມເນາະ. ສ່ຳນີ້ລະ ສວນຂ້ອຍປີນີ້ນະ. ດອກໄມ້ກະບໍ່ຫຼາຍປີນີ້ນະ ມີແຕ່ສາມສີ ສີແດງ ສີບົວ. ລາເວັນເດີຂ້ອຍກະເຫຼືອແຕ່ເທົ່ານີ້ແຫຼະ ມັນຕົ້ນແກ່ລະ. ສ່ຳນີ້ລະ ສວນນ້ອຍໆຂ້ອຍນະ. ໃຜມັກກົດຫົວໃຈໃຫ້ບອກຂ້ອຍແດ່ເດີ. ຂອບໃຈຫຼາຍໆ.